ຈະເລີນພອນ ສະບາຍດີມາຍັງແຟນລາຍການ LSTV ແລະ ລາຍການທຳມະສັນຈອນ. ໜຶ່ງສັບປະດາທີ່ແລ້ວ ຄູບາໄດ້ຮັບຄລິບຈາກທີວີຈີ້ເສັ້ນ ມີພໍ່ອອກຕຸ້ຍ ພໍ່ອອກກ້ວຍ ເປັນທຸລະໃນການເອົາພາບ ຈັບພາບທີ່ເພິ່ນໄດ້ເປັນຕົວແທນໄປບໍລິຈາກຊ່ວຍຜູ້ໄດ້ຮັບໄພນ້ຳຖ້ວມຢູ່ທີ່ແຂວງອັດຕະປື. ຄືທາງວັດລາວເມືອງໄວເຊເລຍ ໄດ້ຮ່ວມກັບເມືອງພັດຕະວິວ ແລະກະທາງທີວີ ພ້ອມພຽງກັນຮິບໂຮມປັດໄຈໄປຊ່ວຍຜູ້ທີ່ໄດ້ຮັບໄພນ້ຳຖ້ວມ ປະມານ 3-4 ເດືອນຫຼັງພຸ້ນແລ້ວແຫຼະ. ຫຼັງຈາກໄດ້ຮັບເງິນພໍປະມານ ພວກຄູບາ ພໍ່ອອກສຸກ ໃນຖານະເປັນຄະນະກຳມະການຝ່າຍເມືອງໄວເຊເລຍ, ພໍ່ອອກແດນ ອາຫານມົນຕີ ເປັນຄະນະກຳມະການເມືອງພັດຕະວິວ ແລະ ພໍ່ອອກສອເມືອງໃຕ້ ເປັນຄະນະກຳມະການຮັບຮູ້ຢູ່ທາງທີວີ ໄດ້ເງິນພໍປະມານນັ້ນແຫຼະ ກໍເລີຍມາປຶກສາກັນວ່າ ເອ ຊິສົ່ງເງິນນີ້ໄປຊ່ວຍເຂົາເຈົ້າໄດ້ຈັ່ງໃດ ວ່າຊັ້ນ. ອາດຕະມາກໍເລີຍມີໄອເດຍ ຄູບາກໍເລີຍມີໄອເດຍ ກໍເລີຍໃຫ້ທາງຜູ້ຊົມນີ້ແຫຼະເນາະ ໂດຍສະເພາະເພື່ອນຢູ່ທາງເຟສບຸກ ວ່າໃຜມີຄວາມຄິດຄວາມເຫັນວ່າຈະສົ່ງປັດໄຈເນີ້ຍໄປຊ່ວຍກຸ່ມທີ່ໄດ້ຮັບໄພນ້ຳຖ້ວມຈັ່ງໃດ ວ່າຊັ້ນ. ກໍມີຫຼາຍໆທ່ານໃຫ້ ເອີ້ນວ່າໃຫ້ຄຳແນະນຳມາເນາະ ຫຼາຍໆອົງກອນອີກ. ບາງທ່ານກໍບອກວ່າ ເອົ້າ ກໍເອົາສົ່ງໄປມອບໃຫ້ສະຖານທູດລາວປະຈຳປະເທດສະຫະລັດອາເມລິກາ. ບາງທ່ານກໍບອກວ່າ ເອົາໄປໃຫ້ສະຖານທູດສະຫະລັດອາເມລິກາທີ່ປະເທດລາວ ແລະ ບາງທ່ານກໍບອກວ່າ ມອບໃຫ້ທາງກຸ່ມໃດກຸ່ມໜຶ່ງທີ່ວ່າເພິ່ນເປັນທຸລະ ທີ່ເປັນທຸລະເອົາໄປມອບໃຫ້ຊີ້ຫັ້ນນະ. ຄູບາກໍເລີຍຈະບອກວ່າ ທຸກໆຄຳແນະນຳມາເນີ້ຍ ມີພະຄຸນແກ່ທາງພວກຄະນະກຳມະການຫຼາຍໆ ແລ້ວກະຂໍໂມທະນາ ແລ້ວກະຂອບໃຈມາ ນະ ທີ່ນີ້ດ້ວຍເນາະ. ແຕ່ຄູບາກໍເລີຍໄດ້ປຶກສາຫາລືກັບຄະນະກຳມະການ ແລ້ວກໍເລີຍຕັດສິນໃຈວ່າ ເຄີຍມີຄົນກຸ່ມໜຶ່ງ ເວລາຄູບາໄປເມືອງລາວ ມັກຈະໄປບໍລິຈາກໃຫ້ກຸ່ມຜູ້ທີ່ດ້ອຍໂອກາດບໍ ເດັກພິການບໍ ນັກຮຽນທີ່ວ່າດ້ອຍໂອກາດບໍ ຊີ້ນະ ຢູ່ບ້ານນອກເນາະ. ຄູບາກໍເລີຍຕິດຕໍ່ໄປຫາເພິ່ນ ຂໍອະນຸຍາດເອີ່ຍນາມ ກໍມີແມ່ພັນ ແມ່ນາງ ແມ່ຜາດີ ອ້າຍຕຸ້ຍ ອ້າຍກ້ວຍ ແລ້ວກະອີກຫຼາຍໆເອື້ອຍເນາະ ທີ່ເຄີຍໄປຮ່ວມບໍລິຈາກນຳກັນ. ປາກົດວ່າທ່ານຜູ້ຊົມ ເຂົາເຈົ້າຍິນດີທີ່ຈະເປັນທຸລະໄປມອບກຸ່ມທີ່ໄດ້ຮັບໄພນ້ຳຖ້ວມນີ້. ໂອ້ ເປັນພະຄຸນແກ່ທາງຄະນະພວກຄູບາຫຼາຍໆ ກໍຂໍໂມທະນາ ແລະກະສາທຸຂອບໃຈມາ ນະ ໂອກາດນີ້ດ້ວຍ. ທ່ານຜູ້ຊົມ ຄູບາຂໍອະນຸຍາດສະຫຼຸບແບບນີ້ເນາະ ເພື່ອວ່າທາງແຟນລາຍການທາງທີວີ ແລະ ຜູ້ທີ່ວ່າໃຫ້ຄວາມສຳຄັນ ແລະກະສົນໃຈເນີ້ຍ ຈະໄດ້ເຂົ້າໃຈທ່ານຜູ້ຊົມເນາະ. ຄືທາງເມືອງໄວເຊເລຍເນີ້ຍ ທີ່ເພິ່ນໄດ້ເພາະໂປໂມທະນາສົມທົບທຶນໄປບໍລິຈາກເນີ້ຍ ມີທັງໝົດ 38 ທ່ານ ທ່ານຜູ້ຊົມ ແລະກະຢູ່ທີ່ເມືອງປອດຕະວິວມີ 34 ທ່ານ ແລະ ທາງທີວີທີ່ໄດ້ຮັບຊາບນຳທາງລຸງສໍເມືອງໃຕ້ ມີທັງໝົດແປດທ່ານ ແລະກະທາງຕ່າງເມືອງທີ່ວ່າໄດ້ມາທຳບຸນຕັກບາດ ເພິ່ນຊາບ ເພິ່ນກໍເລີຍວ່າເພາະໂປໂມທະນານຳ ມີທັງໝົດ 11 ທ່ານ ທ່ານຜູ້ຊົມ. ລວມແລ້ວປັດໄຈທີ່ໄດ້ທັງໝົດໄດ້ 5,378. ແຕ່ວ່າບັງເອີນມື້ນີ້ທ່ານຜູ້ຊົມ ມີແມ່ອອກຄົນໜຶ່ງ ເພິ່ນຊາບວ່າໄດ້ເງິນໄປບໍລິຈາກເນີ້ຍ 5,378 ເພິ່ນກໍເລີຍເພາະມາໃຫ້ມັນເຕັມ 5,500 ໂດລາ ທ່ານຜູ້ຊົມ. ເງິນທັງໝົດເນີ້ຍ ທ່ານຜູ້ຊົມ ເອົາໄປຊື້ເຂົ້າໄດ້ທັງໝົດ 500 ເປົາ ເປັນນ້ຳອີກ 500 ແພັກ. ທ່ານຜູ້ຊົມ ຈຳນວນເງິນ 5,378 ເນີ້ຍ ຈິງໆໄປຊື້ເຂົ້າເນີ້ຍ 500 ເປົາແມ່ນບໍ່ ກັບນ້ຳ 500 ແພັກເນີ້ຍ ຈິງໆເງິນບໍ່ໄດ້ພໍໃດ໋ ແຕ່ວ່າແມ່ຜາດີກັບແມ່ພັນ ເພິ່ນໄດ້ເປັນສັດທາເພີ່ມໄປອີກ ໜ້າຈະປະມານ 500 ວ່າຊັ້ນ 500 ສະເພາະເພີ່ມເຂົ້າຈຳນວນທີ່ວ່າເຂົ້າ 500 ກັບນ້ຳ 500 ແພັກ. ຖ້າທ່ານຜູ້ຊົມຈະຖາມວ່າ ເອົ້າ ເປັນຫຍັງຕ້ອງຊື້ເຂົ້າ ເປັນຫຍັງຕ້ອງຊື້ນ້ຳ? ເນື່ອງຈາກວ່າແມ່ພັນກັບແມ່ຜາດີໄປຖາມວ່າທາງອັນທີ່ໄດ້ຮັບໄພນ້ຳຖ້ວມ ຕ້ອງການແມ່ນຫຍັງ ນະຕອນນີ້ວ່າຊັ້ນເນາະ. ສຽງສ່ວນຫຼາຍທີ່ເຂົາເຈົ້າບອກມາກໍຄືວ່າຕ້ອງການເຂົ້າ ແລະກໍຕ້ອງການນ້ຳ. ສະນັ້ນກໍເລີຍວ່າແມ່ຜາດີກໍເລີຍເປັນທຸລະໄປຊື້ເຂົ້າ ແລະກໍໄປຊື້ນ້ຳ. ກໍຢ່າງທີ່ບອກທ່ານຜູ້ຊົມ ເງິນຈຳນວນນີ້ບໍ່ພໍ ແມ່ທັງສອງເພິ່ນກໍໄດ້ເພີ່ມເຂົ້າອີກ ໂດຍສະເພາະແມ່ຜາດີທີ່ໄດ້ເປັນທຸລະດ້ານນີ້ເນາະ. ນອກຈາກເພິ່ນຈະເພີ່ມເງິນຕົວນີ້ແລ້ວ ທາງແມ່ພັນເນຍ ອັນນີ້ເປັນສອງເອື້ອຍນ້ອງທ່ານຜູ້ຊົມ ແມ່ຜາດີກັບແມ່ພັນເປັນສອງເອື້ອຍນ້ອງກັນ. ນອກຈາກຈະເພີ່ມຈຳນວນເງິນແລ້ວ ເພິ່ນຍັງເອົາເຄື່ອງໄປບໍລິຈາກເພີ່ມນີ້ ຖ້າໄລ່ເປັນເງິນທ່ານຜູ້ຊົມເນາະ ໂອ້ ຕ້ອງເປັນພັນກວ່າໂດລາ. ອັນນີ້ຍັງບໍ່ທັນໄລ່ການເດີນທາງ ບໍ່ໄລ່ຄ່າຈ້າງກ່ຽວກັບການຂົນສົ່ງ ແລະກໍບໍ່ໄລ່ທີ່ຢູ່ທີ່ພັກໃດທ່ານຜູ້ຊົມ. ຖ້າໄລ່ຕົວນັ້ນນີ້ ໂອ້ ມັນກໍຫຼາຍພັນທ່ານຜູ້ຊົມເນາະ. ສະນັ້ນກະ ຄູບາລູກກໍເລີຍຂໍຖືໂອກາດນີ້ ຂໍໂມທະນາສາທຸກັບແມ່ຍົກ ກໍຄືແມ່ຜາດີກັບແມ່ພັນ ແລະກັບອ້າຍກ້ວຍ ອ້າຍຕຸ້ຍ ທີ່ເປັນທຸລະໃນການຈັບພາບ ຖ່າຍພາບມາໃຫ້ທ່ານຜູ້ຊົມໄດ້ເຫັນກັນຢູ່ນີ້. ສິ່ງໜຶ່ງທີ່ຄູບາຢາກເອີ່ຍຫຼາຍໆ ທ່ານຜູ້ຊົມ ຂໍອະນຸຍາດເນາະ, ຄູບາເຫັນຄລິບຫຼາຍໆອົງກອນໄປມອບໃຫ້ກັບມື ເຫັນແລ້ວ ໂອ້ຍ ໜ້າໂມທະນາສາທຸ ແລ້ວກະຊື່ນໃຈອະ ປະທັບໃຈອະ ທີ່ວ່າໄດ້ເດີນທາງດ້ວຍຄວາມລຳບາກ ເທົ່າທີ່ຄູບາໄດ້ຍິນແມ່ທັງສອງເພິ່ນເລົ່າສູ່ຟັງ ແລ້ວກະອ້າຍຕຸ້ຍ ອ້າຍກ້ວຍເລົ່າສູ່ຟັງ ເດີນທາງນີ້ລຳບາກຫຼາຍໆ ຊ້ຳບໍ່ນຳອາກາດຮ້ອນອີກທ່ານຜູ້ຊົມເນາະ. ສະນັ້ນເຫັນຫຼາຍໆອົງກອນທີ່ໄປມອບໃຫ້ດ້ວຍມືຂອງຕົວເອງນີ້ນະ ອັນນີ້ຂໍຊື່ນຊົມຫຼາຍໆເນາະ ຂໍອະນຸຍາດເອີ່ຍນາມເນາະ ທີວີບາງຊ່ອງທີ່ຈາກສະຫະລັດອາເມລິກາ ແລະ ສ່ວນບຸກຄົນຈາກສະຫະລັດອາເມລິກາ ແລະ ທີວີບາງຊ່ອງ ບໍ່ວ່າຈະຢູ່ປະເທດລາວ ແລະ ກໍຢູ່ປະເທດສະຫະລັດອາເມລິກາ ເດີນທາງໄປມອບໃຫ້ກັບມື ອັນນີ້ສາລະພາບວ່າປະທັບໃຈຫຼາຍໆເນາະ ແລ້ວກໍຂໍອະນຸຍາດເອີ່ຍນາມເນາະ ທີ່ເຫັນຄລິບເນາະ ໜ້າຊື່ນຊົມ ແລະ ກໍໜ້າປະທັບໃຈ ຄືໜ້າຈະແມ່ນເຈົ້າຂອງມາລິມາ ຖ້າເກີດວ່າເອີ່ຍນາມຜິດກໍຕ້ອງຂໍອະໄພນຳເນາະ ເພິ່ນໄດ້ເອົາໄປມອບໃຫ້ກັບມື ກັບທີມງານຂອງເພິ່ນເນາະ ອາດຕະມາເຫັນແລ້ວ ໂອ້ ຂໍຊື່ນຊົມ ແລະ ກໍຂໍໂມທະນາສາທຸໄດ້ບຸນຫຼາຍໆ ນະຈຸດນີ້ເນາະ. ບຸກຄົນທີ່ຢາກຂອບໃຈຫຼາຍໆ ໜຶ່ງ ແມ່ຜາດີ ນໍລະສິງ, ສອງ ແມ່ພັນ ດວງເດືອນ, ສາມ ອ້າຍຕຸ້ຍ, ສີ່ ອ້າຍກ້ວຍ ຈາກທີວີຈີເຊັນ. ທັງສີ່ທ່ານໄດ້ເປັນທຸລະ ແລະ ເປັນຕົວແທນໄປບໍລິຈາກໃຫ້. ກຸ່ມທີສອງ ໜຶ່ງ ພໍ່ລຸງ ສ. ເມືອງໃຕ້ ຈາກ LSTV, ສອງ ພໍ່ດຳເນີນ ຫານມົນຕີ, ສາມ ພໍ່ສຸກ ສາຍສະຫວັດ, ສີ່ ຄູບາຈອຍ ສຸກສະຫວັດດີ ທີ່ນຳພາກັນບໍລິຈາກ ແລະ ບໍລິຫານເງິນໃຫ້ໄປຮອດຕາມເປົ້າໝາຍທີ່ວາງໄວ້. ກຸ່ມທີສາມ ຄືກຸ່ມຄົນລາວຜູ້ໃຈບຸນທຸກໆທ່ານ ນະທີ່ປະເທດສະຫະລັດອາເມລິກາ. ເຖິງບໍ່ບອກ, ພາບທີ່ເຫັນກໍໃຫ້ຄຳຕອບແລ້ວວ່າ ຄົນລາວຢູ່ຕ່າງແດນບໍ່ຖິ້ມກັນ. ອັນນີ້ພໍ່ລຸງ ສ. ເພິ່ນເວົ້າວ່າຈັ່ງຊັ້ນ. ເຈົ້າ ທ່ານຜູ້ຊົມ ກໍພວກເຮົາກໍຂໍຂອບໃຈອີກຕື່ມຄັ້ງໜຶ່ງເນາະ ມາຈາກທາງຝັ່ງສະຫະລັດອາເມລິກາເນາະ ລັດຄາລິຟໍເນຍເນາະ ກໍຊາວເມືອງໄວຊາເລຍ ແລ້ວກໍເມືອງປອກເຕີວິວເນາະ ທີ່ເພິ່ນມີນ້ຳໃຈອັນໃຫຍ່ຫຼວງເນາະ ທ້ອນໂຮມເປັນຈຳນວນເງິນເນາະ ກັບສາທຸຈອຍສົ່ງແຮງໃຈມາໃຫ້ຊາວສະໜາມໄຊ ເມືອງສະໜາມໄຊ ແຂວງອັດຕະປືເນາະ ແລ້ວກະເພິ່ນໄດ້ທ້ອນໂຮມນ້ຳໃຈມາໃຫ້ພວກເຮົາກໍ 5,378 ໂດລາເນາະ ແລ້ວກະເປັນຈຳນວນເງິນ 5,378 ໂດລາ ແລ້ວກະພວກເຮົາກໍໄດ້ເອົາໄປຊື້ເຂົ້າເນາະ ຈຳນວນ 500 ເປົາ ເຂົ້າຈຳນວນ 500 ເປົານີ້ ຖືກເປົາໜຶ່ງກໍ 9 ດອນເນາະ 9 ໂດລາເນາະ ແລ້ວກໍນ້ຳຈຳນວນ 500 ແພັກເນາະ ນ້ຳນີ້ກໍຖືກແພັກໜຶ່ງປະມານ 2 ດອນເນາະ ອັນນີ້ແລ້ວກໍມັນອາດຈະບໍ່ພໍເນາະ ຍັງເຫຼືອຢູ່ໜ້ອຍໜຶ່ງ ກໍຍາແມ່ບົວພັນ ແລະ ຍາແມ່ຜາດີເພິ່ນໄດ້ເພີ່ມໃສ່ເນາະ ກໍຄືຄ່າຕ່າງລົດໄປຫັ້ນອີກຕື່ມເນາະ ແລ້ວກໍຄ່າໂຊເຟີ ຄ່ານ້ຳມັນຕ່າງໆ ທີ່ເຮົາໃຊ້ບໍລິການ ເຊົ່າລົດຕ່າງເຄື່ອງຂອງໄປຫາເມືອງສະໜາມໄຊ ກໍໄກເຕີບເນາະ ຈາກປາກເຊໄປມັນກໍເກືອບປະມານ 300 ກວ່າຫຼັກເນາະ ໄປກັບ 600 ກວ່າຫຼັກປະມານນັ້ນ. ກໍຈັ່ງໃດກໍຕາມເນາະ ເຮົາກໍຂໍຂອບໃຈນ້ຳໃຈຊາວເມືອງໄວຊາເລຍ ແລະກໍເມືອງປອກເຕີວິວເນາະ ປະຊາຊົນເຮົາ ປະຊາຊົນລາວເຮົານັ້ນ ບໍ່ວ່າແຕ່ຢູ່ໄກຢູ່ໃກ້ເນາະ ກໍລ້ວນແລ້ວແຕ່ມີນ້ຳໃຈອັນໃຫຍ່ຫຼວງເນາະ ທີ່ສົ່ງແຮງໃຈມາເຖິງຊາວເມືອງສະໜາມໄຊ ແຂວງອັດຕະປື ຜູ້ທີ່ໄດ້ຮັບຜົນກະທົບເນາະ ແລະກໍຂໍຂອບໃຈຫຼາຍໆ ທາງເພິ່ນເນາະ ແລ້ວກໍຂໍຂອບໃຈ LSTV ເນາະ LSTV ນີ້ເພິ່ນກໍເຜີຍແຜ່ພາບໃຫ້ພວກເຮົາ ແລ້ວກໍໃຫ້ພວກເຮົາຮັບຮູ້ວ່າເຮົາໄດ້ມາຕົວຈິງແທ້ເມືອງນີ້ ເຮົາໄດ້ມາເຖິງກັບທີ່ ແລ້ວກໍແຈກກັບມືເລີຍເນາະ ຂອບໃຈຫຼາຍໆ ແລ້ວກໍ LSTV ເນາະ. ທາງພະພຸດທະສາສະໜາເພິ່ນບອກວ່າຈັ່ງຊີ້ທ່ານຜູ້ຊົມ ການທຳບຸນ ແລະ ການບໍລິຈາກທີ່ຈະໄດ້ບຸນຫຼາຍໆ ໜຶ່ງກໍຄືວ່າ ກ່ອນທີ່ຈະໃຫ້ ຄືເຮົາດີໃຈ ແລະ ກໍພູມໃຈ ໃນຂະນະທີ່ກຳລັງໃຫ້ ກໍຍັງພູມໃຈ ແລະກໍດີໃຈ. ໃຫ້ໄປແລ້ວຮຽບຮ້ອຍ, ທຳບຸນໄປແລ້ວຮຽບຮ້ອຍ, ກໍຍັງພູມໃຈ ແລະກໍດີໃຈ. ອັນນີ້ເປັນບຸນອັນສູງສຸດໃນທາງພະພຸດທະສາສະໜາ. ບໍ່ເປັນບຸນຈັ່ງໃດທ່ານຜູ້ຊົມ? ຜູ້ໃຫ້ ສັງເກດນະທ່ານຜູ້ຊົມນະ, ເຮົາຍື່ນໃຫ້ຈະຢູ່ເທິງແມ່ນບໍ່? ມືນີ້ຢູ່ເທິງ, ຜູ້ຮັບຈະຢູ່ກ້ອງແມ່ນບໍ່ທ່ານຜູ້ຊົມເນາະ? ການທີ່ວ່າຢູ່ເທິງແບບນີ້ແຫຼະທ່ານຜູ້ຊົມ, ຜູ້ທີ່ຢູ່ສູງແບບນີ້ແຫຼະທ່ານຜູ້ຊົມ, ປຽບເໝືອນເປັນບຸກຄົນທີ່ມີຈິດໃຈທີ່ມີຄວາມເມດຕາ, ເປັນບຸກຄົນທີ່ມີຄວາມສະຫງ່າ, ເປັນບຸກຄົນທີ່ມີກຽດ, ເປັນຜູ້ມີບຸນ ແລະ ເປັນມະນຸດຜູ້ທີ່ມີຄຸນນະພາບດ້ານບຸນ ແລະ ກຸສົນທ່ານຜູ້ຊົມ. ບໍ່ເຊື່ອທ່ານລອງເປັນຜູ້ໃຫ້ເບິ່ງແມ, ທ່ານຈະໄດ້ຮູ້ວ່າບຸນນັ້ນມີຈິງ. ຈະເລີນພອນ, ສະບາຍດີ.